ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ກໍຄືເປັນມື້ສັນວັນດີອີກມື້ໜຶ່ງເນາະ ຄືວັນທີ 14 ມີນາຄົມ 14 ມີນາ 2025 ເນາະ ເປັນມື້ບຸນບ້ານນາແຄມ. ມື້ນີ້ຄືເປັນບຸນບ້ານບ້ານເຮົາ ຫຼາຍຄົນ ຫຼາຍຜູ້ຫຼາຍຄົນກໍແມ່ນກິນເຂົ້າສັງສັນກັນ ເພາະວ່າປີໜຶ່ງກໍຈະມີເທື່ອໜຶ່ງ ຈະມີການສັງສັນກັນເທື່ອໜຶ່ງ. ຫຼາຍຄອບຫຼາຍຄົວກໍແມ່ນຊື້ຊີ້ນຊື້ເນື້ອມາເຮັດຊຸມແຊວ ແຂກຕ່າງບ້ານຕ່າງເຮືອນພາກັນມາກິນຊຸມແຊວ. ແຕ່ວ່າຢູ່ໃນຄອບຄົວເຮົາໃນມື້ນີ້ຍັງບໍ່ມີໃຜມາເທື່ອເນາະ ເພາະວ່າໄປຄອບຄົວອື່ນຢູ່ ເພາະວ່າມື້ນີ້ເຮົາກະອອກໄປຫຼິ້ນຢູ່ເຮືອນປ້າ ເຮືອນພໍ່ເຮືອນແມ່ ເຮືອນກົກເຂົ້າພຸ້ນເນາະ ເຮົາກໍມາ. ແລ້ວຕອນນີ້ເຮົາຊິໄປວັດເນາະ ເພາະວ່າເຮັດອັນນີ້ມາ ເພິ່ນວ່າເອີ້ນທຸງຫາມເນາະ ຈະເຮັດເປັນທຸງເງິນເນາະ. ນີ້ ເຮົາເອົາໃບ 1,000 ກີບເນາະ ເອົາໃບ 1,000 ກີບເຮັດທຸງ ສາຍໜຶ່ງ ເຮົາໃສ່ສາຍໜຶ່ງ 15,000 ກີບເນາະ ນີ້ກະຍາວເຕີບ. ເຮົາຈະຂຽນແບບນີ້ນີ້ເນາະ ເຮົາຂຽນສະຫຼາກໃສ່ທາງທ້າຍນີ້ ເປັນການກິນທານເນາະ. ຂຽນສະຫຼາກຂອງ ເຮົາຈະຂຽນຊື່ຜູ້ກິນທານ ແລ້ວກະຈະເປັນຊື່ຜູ້ທີ່ເຮົາທານໄປຫາເນາະ. ນີ້ເຮົາຈະເຮັດຢູ່ສອງສາຍ ສອງສາຍ ຄືສາຍໜຶ່ງຈະເຮັດໃຫ້ທາງພໍ່ສາຍໜຶ່ງ ເຮັດໃຫ້ແມ່ສາຍໜຶ່ງເນາະ ເພາະວ່າພໍ່ແມ່ເສຍທັງໝົດ. ມື້ນີ້ຈະໄດ້ເຮັດອັນນີ້ເປັນກິນທານນຳເພິ່ນ ໃຫ້ພໍ່ແມ່ຜູ້ລະ 15,000 ກີບ. ໄປເບິ່ງນຳກັນເນາະ ດຽວເຮົາຊິໄປວັດເລີຍ ດຽວເຮົາໄປວັດກ່ອນ. ຕົວນີ້ກໍຈະແມ່ນທາງເຂົ້າວັດເນາະ. ນີ້ແຂກຕ່າງບ້ານຕ່າງເມືອງເນາະ ຫຼາຍຜູ້ຫຼາຍຄົນມາຢ້ຽມມາຢາມ. ແຕ່ລະຄອບແຕ່ລະຄົວກໍຈະມີການຊຸມນຸມຊຸມແຊວກັນ. ສຽງເພງນີ້ກ້ອງສະໜັ່ນໃນທົ່ວບ້ານເລີຍເນາະ. ຂາຍເຄື່ອງຂາຍຂອງເນາະ. ຮ້ານຂາຍເຄື່ອງຂາຍຂອງກໍຫຼາຍ ແຕ່ຕອນນີ້ມັນອາກາດຮ້ອນເນາະ ຫຼາຍຜູ້ຫຼາຍຄົນກໍ ຄືວ່າຄົນມາເລາະງານວັດນີ້ຈະບໍ່ຫຼາຍເທື່ອ ຈະມີແຕ່ສະເພາະພວກທີ່ເຂົາເຈົ້າມາເຮັດບຸນກິນທານເນາະ. ເບິ່ງຕອນມື້ຄ່ຳຊິຫາຜູ້ຄົນມາເລາະເບິ່ງເນາະ ແຕ່ວ່າຕອນນີ້ອາກາດມັນຮ້ອນ ອາກາດຮ້ອນ ຫຼາຍຄົນກໍຈະບໍ່ມາເລາະເທື່ອ. ນີ້ກໍມາເຖິງວັດແລ້ວເນາະ. ຜູ້ເຖົ້າຜູ້ແກ່ເພິ່ນກໍມາຫຼາຍຜູ້ຫຼາຍຄົນ ສ່ວນໃຫຍ່ຈະເປັນຜູ້ເຖົ້າຜູ້ແກ່ເຂົາມາເຮັດບຸນກິນທານ. ແຕ່ຜູ້ເຖົ້າຜູ້ແກ່ເນາະ ຫຼາຍຄົນ. ອັນນີ້ເອົາໄປໃສ່ທຸງຫາມ. ໄປ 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 ເອົາ ຢ່າງນັ້ນເຮົາໄປເຮືອນເຂົາແລ້ວເອົາເຄື່ອງແລ້ວ. ອັນນີ້ທຸງຫາມ. ຮະ? ບໍ່ບັນທຶກ. ອັນນີ້ທ້າວບຸນພຽງ ປ່ອງນີ້ ລາຍຊື່ຂ້ອຍນີ້ ເອົາຄຳພຽງເນາະ. ບຸນພຽງ ບຸນພຽງ ເອີ ບຸນພຽງ ປ່ອງຄຳ. ທຸງເງິນໜຶ່ງຫາງເນາະ ລວມເປັນເງິນເທົ່າໃດ? ມັນມີສອງອັນນີ້. ເອີ ສອງນີ້. ລວມເປັນເງິນເທົ່າໃດ? 30,000. 30,000 ກີບ. ໂອເຄ ວ່າໄປກິນໄປທານ. ເອົາໄປໃສວະນີ້? ເອົາໄປວັດ ເຂົາຈະຂຽນເອງ ໄປ ໄປເຂົາ ເອົາໄປຫາຜູ້ເຖົ້າແກ່. ເອີ ເຂົ້າໃຈ. ເອີ ໃຫ້ພາເຂົາແດ່ກໍໄດ້. ເອີ ນີ້ກໍເປັນທີ່ເພິ່ນປັກຕົ້ນເຂົ້າ. ຂົາເອີ້ນປາເຂົາຕົ້ນໂພຕົ້ນຊາຍເນາະ. ຈະມີແຕ່ເຖົ້າແຕ່ແກ່ເນາະ ເພິ່ນມາເຮັດວຽກບ້ານງານວັດ. ຕອນນີ້ເນາະ ເຮົາເອົາມາໃຫ້ສາວະກຄູບາເພິ່ນຢາດນ້ຳໃຫ້. ຮະ ເຈົ້າເອີ້ນຢາດນ້ຳໃຫ້ແດ່. ເພາະວ່າອັນນີ້ ນາງຜຸຍ ທ້າວບຸນພຽງ ປ້ອມຄຳ ແລະ ນາງຜຸຍ ສີສົມສັກ. ນຳໄປຫາແມ່ທີ່ຊື່ວ່າ ນາງປັນ ປັນ ເພື່ອອຸທິດບຸນກຸສົນໃຫ້ແກ່ພະສົງ ສາມະເນນ ຊະນີ ສາສະໜາ ເພື່ອທີ່ວ່າການບັນເທົາສະເດັດ ມີຄຳຫວັງຄຳປາດຖະໜາ ປາດຖະໜາສິ່ງໃດ ເຂົ້າໃຈສິ່ງນັ້ນ ລຳໜ້າຍາວໄຫຼ ທ້ອງຟ້າຍາວໄໝ ເດັກກໍພາເທີນ. ນີ້ເນາະ ຫຼັງຈາກທີ່ເຮົາໄປກິນໄປທານມາແລ້ວ ຢາດນ້ຳຢາດໃນເນາະ ກໍເອົາມາຫ້ອຍໄວ້ແບບນີ້. ຫຼາຍຜູ້ຫຼາຍຄົນກໍຈະແມ່ນເຮັດມາເນາະ ເອົາຕາມຈິດສັດທາຂອງແຕ່ລະຜູ້ແຕ່ລະຄົນ. ບາງຄົນກໍໃບ 500 ໃບ 1000 ໃບ 2000 ກໍຈະຫ້ອຍໄວ້ນະ. ອັນນີ້ເຂົາເອີ້ນທຸງເງິນເນາະ ເຂົາເອີ້ນທຸງເງິນ. ບຸນບ້ານແຕ່ລະປີເພິ່ນຈະພາກັນເຮັດແບບນີ້ທຸກປີ. ນີ້ຈະເປັນຫໍຫາເນາະ ຫຼາຍຜູ້ຫຼາຍຄົນ ຈະເປັນຫໍຫາທີ່ເຮັດກິນທານ ເປັນບາງຄອບຄົວທີ່ເຮັດກິນທານໄປຫາພໍ່ແມ່ເນາະ ແລ້ວກໍຈະມີເຮັດກິນທານໃຫ້ເອົາພະລະກຸສົນແດ່. ສ່ວນໃຫຍ່ຈະເປັນຜູ້ເຖົ້າແກ່ຜູ້ຍິງເນາະ ທີ່ເຂົ້າມາເຮັດວຽກບ້ານງານວັດ. ດຽວເຮົາທຸກຄົນໄປຍ່າງເລາະເບິ່ງຕາມບໍລິເວນວັດເນາະ ໃນຊ່ວງຕອນເວັນເນາະ. ອັນນີ້ເປັນຕູ້ບໍລິຈາກເນາະ. ຜູ້ຄົນກໍຫຼາກຫຼາຍ. ນີ້ອາຫານການກິນທີ່ແຕ່ລະຄອບຄົວເພິ່ນເອົາມາ ເປັນອາຫານການກິນທີ່ເພິ່ນເອົາມາເຮັດກິນທານໃຫ້ພໍ່ແມ່ ກິນທານໃຫ້ພໍ່ແມ່ ແລ້ວກໍຍາດຕິພີ່ນ້ອງຜູ້ທີ່ລ່ວງລັບໄປແລ້ວ. ຕໍ່ໄປກໍແມ່ນແຂກຄົນທີ່ມາເຮັດບຸນທຳທານນຳກັນເນາະ ແບ່ງກັນກິນ. ນີ້ກໍເປັນຕົວວັດ. ນີ້ຈະເປັນພະໃຫຍ່ຂອງບ້ານເນາະ ຕົວນີ້ ໃຫຍ່ຂອງບ້ານ. ອາກາດກໍຮ້ອນ ແດດອີ່ຫຼີ. ນຳພະ ສຸສັນ ນຳທອງແພັກ ຮ້ອນໆ ມາແວ່ຊື້ກາເຟນຳຜູ້ສາວມື້ໜຶ່ງເນາະ. ເບິ່ງວ່າ ຜູ້ສາວຕົວນິກ ແມ່ນບໍ່? ຊື່ນິກກະ ຮ້ານເພິ່ນຢູ່ສາມແຍກປາກທາງເຂົ້າວັດເນາະ. ເພາະວ່າອາກາດມັນຮ້ອນອີ່ຫຼີ. 10,000 ກະ ນີ້ເນາະ ຮ້ານເພິ່ນຢູ່ສາມແຍກປາກທາງເຂົ້າວັດ ຜູ້ໃດຢາກກິນກະເຂົ້າມາສະໜັບສະໜູນໃຫ້ແດ່. ຕອນນີ້ກະນີ້ມາຮອດບ້ານເຮືອນແລ້ວເນາະ ເພາະວ່າໄປມາເມື່ອກີ້ນີ້ ເອົາຫຍັງ ເອົາຫຸ່ງຫາງເນາະ ເອົາຫຸ່ງຫາງໄປບູຊາ ໄປເຮັດກິນທານຫັ້ນແຫຼະ. ແລ້ວມັນມີເກີດເຫດການໜ້ອຍໜຶ່ງ ກໍຄືເອົາໄປໃຫ້ກັບຈົວນ້ອຍເນາະ ໃຫ້ຈົວນ້ອຍເພິ່ນຢາດນ້ຳໃຫ້ ແຕ່ວ່າເຜອີນຈົວນ້ອຍຫັ້ນອ່ານໜັງສືບໍ່ຄ່ອຍຈະຕົກແຕກປານໃດ ກໍເລີຍວ່າໄດ້ອ່ານໃຫ້ແດ່ ແລ້ວກໍຈະແມ່ນຈົວອີກອົງໜຶ່ງທີ່ຢູ່ຂ້າງໆຫັ້ນອ່ານໃຫ້ເນາະ ເພາະວ່າຈົວຄົນທີ່ເຮົາເອົາທຸງ ຫຼືວ່າໂຕທີ່ເຮົາເອົາໄປເຮັດທານຫັ້ນເນາະ ໃຫ້ເພິ່ນອ່ານບໍ່ອອກປານໃດ ຢູ່ໃນສະຫຼາກຫັ້ນ ເພາະວ່າໃນການຂຽນຕິດສະຫຼາກຫັ້ນ ເຮົາຈະຂຽນຊື່ຜູ້ກິນທານກັບຊື່ຜູ້ທີ່ເຮົາກິນທານໄປຫາເນາະ ແລ້ວກໍໃຫ້ສາທຸ ຫຼືວ່າຈົວນ້ອຍຫັ້ນເປັນຄົນອ່ານເຮັດຢາດນ້ຳໃຫ້ເນາະ ແຕ່ວ່າເຜອີນເພິ່ນອ່ານບໍ່ຄ່ອຍຈະອອກປານໃດເນາະ ແລ້ວຄົນຂ້າງໆເຂົາຈະໄດ້ອ່ານໃຫ້ ຈົວນ້ອຍອີກອົງໜຶ່ງທີ່ຢູ່ຂ້າງຫັ້ນອ່ານໃຫ້. ອາກາດມື້ນີ້ຄືວ່າຮ້ອນອີ່ຫຼີເນາະ ຮ້ອນກວ່າມື້ທີ່ແລ້ວ ມື້ວານອີກ. ເບິ່ງຕາມສະພາບທ້ອງຟ້າມັນຄືວ່າມັນປອດໂປ່ງອີ່ຫຼີເນາະ ເພາະວ່າກ່ອນໜ້າ 2-3 ວັນຫັ້ນຝົນຕົກເນາະ ຫຼັງຈາກທີ່ຝົນຕົກມາແລ້ວຄືວ່າທ້ອງຟ້າມັນປອດໂປ່ງເລີຍ ມັນຈະຮ້ອນ. ສຳລັບຄລິບນີ້ກໍຈະຈົບໄປພຽງສ່ຳນີ້ກ່ອນເນາະ. ເອົາ ເຮົາເບິ່ງຕອນຕໍ່ໄປ ເພາະວ່າຕອນຄ່ຳນີ້ເຮົາຈະໄປເລາະຢູ່ວັດ ຈະພາທຸກຄົນໄປຍ່າງເລາະເບິ່ງວ່າ ພວກເຂົາຫຼິ້ນເຂົາເຮັດຈັ່ງໃດແດ່ເນາະ ຊິພາທຸກຄົນໄປເລາະເບິ່ງເນາະ. ສຳລັບຄລິບນີ້ກໍຈະຈົບໄປສ່ຳນີ້ກ່ອນ ບາຍບາຍ.